ງານມະຫະກຳບຸນຊ້າງທີ່ແຂວງໄຊຍະບູລີຄັ້ງທີ 19 ໄດ້ກຳນົດເອົາວັນທີ 14 ກຸມພາ 2026 ເປັນມື້ເປີດງານຢ່າງເປັນທາງການ, ໂດຍມີຊ້າງເຂົ້າຮ່ວມທັງໝົດ 50 ໂຕ, ປະກອບມີ 15 ລາຍການ. ທ່ານ ດວງຕາ ໄຊວຸດ ປະທານຄະນະກຳມະການປົກຄອງແຂວງ, ປະທານຈັດງານມະຫະກຳບຸນຊ້າງປະຈຳປີ 2026 ໄດ້ຖະແຫຼງຂ່າວຕໍ່ສື່ມວນຊົນແຂວງໃຫ້ຮູ້ວ່າ ໄຊຍະບູລີເປັນແຂວງໜຶ່ງທີ່ມີປະຊາກອນຊ້າງຫຼາຍກວ່າໝູ່ ຖ້າທຽບໃສ່ແຂວງອື່ນໆໃນ ສປປ ລາວ ແລະ ໄດ້ຈັດງານມະຫະກຳບຸນຊ້າງຜ່ານມາແລ້ວ 18 ຄັ້ງ. ຈຸດປະສົງກໍເພື່ອເປັນການອະນຸລັກຮັກສາຊ້າງບໍ່ໃຫ້ສູນພັນ, ເພາະຊ້າງເປັນມູນມໍລະດົກຂອງຊາດ ແລະ ທັງເປັນການສືບຕໍ່ປົກປັກຮັກສາວັດທະນະທຳ, ຮີດຄອງປະເພນີອັນດີງາມ ແລະ ວິຖີການດຳລົງຊີວິດຂອງປະຊາຊົນລາວບັນດາເຜົ່າ ທີ່ຕິດພັນກັບຊ້າງມາແຕ່ອະດີດຕະການ ໃຫ້ຍືນຍົງຄົງຕົວ ແລະ ຢູ່ກັບປະຊາຊົນລາວບັນດາເຜົ່າ, ໂດຍສະເພາະປະຊາຊົນຊາວແຂວງໄຊຍະບູລີ, ທັງເປັນການໂຄສະນາດຶງດູດນັກທ່ອງທ່ຽວພາຍໃນ ແລະ ຕ່າງປະເທດ ໃຫ້ເຂົ້າມາທ່ຽວ ສປປ ລາວ ກໍຄືແຂວງໄຊຍະບູລີ ໃຫ້ຫຼາຍຂຶ້ນ. ເຊິ່ງການຈັດງານມະຫະກຳບຸນຊ້າງໃນປີນີ້ ແມ່ນຈະໄດ້ຈັດຂຶ້ນໃນລະຫວ່າງວັນທີ 9 ຫາ 16 ກຸມພາ 2026 ໂດຍເປັນການຮ່ວມມືລະຫວ່າງຄະນະກຳມະການປົກຄອງແຂວງ ແລະ ສະມາຄົມນັກທຸລະກິດໜຸ່ມແຂວງໄຊຍະບູລີ ຮ່ວມກັນຈັດງານມະຫະກຳບຸນຊ້າງເປັນປີທີ 3. ສຳລັບການຈັດມະຫະກຳບຸນຊ້າງແຂວງໄຊຍະບູລີໃນປີ 2026 ນີ້ ຖືວ່າເປັນຄັ້ງທີ 19 ມີຊ້າງເຂົ້າຮ່ວມ 50 ໂຕ, ຕາມຈຳນວນປີຄົບຮອບຂອງການສະເຫຼີມສະຫຼອງວັນຊາດຂອງ ສປປ ລາວ ຄົບຮອບ 50 ປີ, ເຊິ່ງໃນງານປະກອບມີກິດຈະກຳຕ່າງໆ ຄື ວັນທີ 10 ກຸມພາ 2016 ຕອນເຊົ້າ ຈະມີການແຂ່ງຂັນແລ່ນມິນິມາລາທອນ, ເຮັດພິທີຄອບເຫຼົ່າ, ບໍລິການຂີ່ຊ້າງທົ່ວໄປ. ຕອນແລງຈະມີພິທີເປີດງານຕະຫຼາດນັດວາງສະແດງສິນຄ້າທັງພາຍໃນ ແລະ ຕ່າງປະເທດ. ຕອນຄ່ຳຊົມການສະແດງສິລະປະວັນນະຄະດີ. ວັນທີ 11 ຫາ 12 ກຸມພາ ເປັນການຝຶກຊ້ອມໃຫຍ່ຂະບວນແຫ່ຂອງຊ້າງ, ກ້ອນກຳລັງຂອງແປດເຜົ່າ, ກ້ອນກຳລັງຂອງແຕ່ລະເມືອງ ແລະ ກ້ອນສະແດງຕ່າງໆໃນພິທີເປີດງານ. ຕອນຄ່ຳປະກວດນາງສາວທິດາບຸນຊ້າງ. ໃນຕອນເຊົ້າຂອງວັນທີ 13 ກຸມພາ 2026 ເປັນມື້ຕັກບາດອຸທິດສ່ວນບຸນກຸສົນໃຫ້ຊ້າງ ແລະ ຂວັນຊ້າງ, ກວດກາຄວາມພ້ອມຮອບດ້ານໃຫ້ແກ່ການເປີດງານຢ່າງເປັນທາງການ. ໃນວັນທີ 14 ກຸມພາ ເປັນມື້ເປີດງານມະຫະກຳບຸນຊ້າງປະຈຳປີ 2026 ຢ່າງເປັນທາງການ ແລະ ຈະໄດ້ຮັບຊົມການສະແດງກາຍະສິນຈາກສູນກາງ. ວັນທີ 15 ກຸມພາ ບໍລິການຂີ່ຊ້າງຊົມເມືອງ, ຊົມການສະແດງຂອງຊ້າງ, ບັນດາກິດຈະກຳຕ່າງໆໃນງານບຸນ. ໃນຕອນຄ່ຳຈະມີການສະແດງຄອນເສີດ. ວັນທີ 16 ກຸມພາ ແມ່ນພິທີມອບລາງວັນຕ່າງໆໃຫ້ຊ້າງ ແລະ ກ້ອນຂະບວນແຫ່ຂອງແຕ່ລະເມືອງ. ສະເພາະກິດຈະກຳດ້ານການທ່ອງທ່ຽວ ມີກິດຈະກຳສະແດງຂອງຊ້າງ 15 ລາຍການ. ຢູ່ພາຍໃນຕົວເມືອງໄຊຍະບູລີ ກໍຈະໄດ້ມີສະຖານທີ່ສັກກາລະບູຊາ ເປັນຕົ້ນ ວັດສີບຸນເຮືອງ ບ້ານໃຫຍ່ ທີ່ໄດ້ປະກາດເປັນມໍລະດົກທ້ອງຖິ່ນຂອງແຂວງ. ນອກນັ້ນຍັງມີສະຖານທີ່ກາບໄຫວ້ບູຊາຫໍຫຼັກເມືອງ ແລະ ວັດພູທອກ. ສ່ວນສະຖານທີ່ບໍລິການທ່ອງທ່ຽວ ກໍຈະມີສູນອະນຸລັກຊ້າງພູແຄນ, ສູນອະນຸລັກຊ້າງລາວອ່າງນ້ຳຕຽນ ແລະ ສວນສາທາລະນະລາວຍີ່ປຸ່ນໃຫ້ຢ້ຽມຊົມ. ໃນການຈັດງານມະຫະກຳບຸນຊ້າງປະຈຳປີ 2026 ຂອງແຂວງໄຊຍະບູລີ, ພວກເຮົາກໍໄດ້ຈັດຝຶກອົບຮົມໃຫ້ນັກທຸລະກິດ ແລະ ຜູ້ປະກອບການ ເພື່ອປັບປຸງໃຫ້ດີຂຶ້ນດ້ານການບໍລິການຮ້ານອາຫານ, ບ່ອນພັກເຊົາ ແລະ ສະຖານທີ່ບໍລິການຕ່າງໆ ໃຫ້ມີຄວາມສະດວກປອດໄພ. ຄຽງຄູ່ກັນນັ້ນ, ກໍໃຫ້ຄຸ້ມຄອງລາຄາສິນຄ້າໃຫ້ສົມເຫດສົມຜົນ ເພື່ອຕອບສະໜອງ ແລະ ສ້າງຄວາມປະທັບໃຈໃຫ້ແກ່ແຂກ, ນັກທ່ອງທ່ຽວທີ່ໄດ້ມາທ່ຽວຊົມໃນງານມະຫະກຳບຸນຊ້າງຂອງພວກເຮົາໃນຄັ້ງນີ້.